ກໍທັກທາຍພີ່ນ້ອງ ສະບາຍດີຍາມບ່າຍໆ ພີ່ນ້ອງເອີຍ. ອອກຮົ້ວອອກສວນຄືເກົ່າ ມື້ນີ້ກໍໄດ້ ຝົນຕົກເບິດມື້ເບິດຄືນພີ່ນ້ອງ. ຫາກໍເອື້ອນອອກມາສາມກາເຟພີ່ນ້ອງເອີຍ ສາມກາເຟກາງ ຫຼືວ່າກາເຟໂຣບັສຕ້າແຫຼະ ມາສາມ ຫຼືວ່າມາແຊບພີ່ນ້ອງ. ຝົນຕົກເບິດເຊົ້າແຕ່ຄືນນີ້ພີ່ນ້ອງເອີຍ. ນີ້ກະເອື້ອນແດ່ໜ້ອຍໜຶ່ງ ກໍເລີຍອອກມາສາມກາເຟພີ່ນ້ອງ. ອອກມາຈັກເບ້ຍ? ວ່າອອກມາຈັກເບ້ຍ? 50 ເບ້ຍ 50 ເບ້ຍພີ່ນ້ອງເອີຍ. ໄປເລີ່ມເລາະປູກ ສັບນຳຫວ່າງກາເຟນີ້ແຫຼະ ອາຣາບິກ້າແຫຼະພີ່ນ້ອງເອີຍ. ເດ້ ເອົາໂຣບັສຕ້າສັບໃສ່ພີ່ນ້ອງ. ກໍຕົ້ນໜຶ່ງເພິ່ນສາມພີ່ນ້ອງເອີຍ ສາມໃສ່ ຫຼືວ່າແຊມໃສ່ແຫຼະພີ່ນ້ອງ ຕາມຫວ່າງ ປູກສັບກັນ ສັບກັນໄປເລີຍພີ່ນ້ອງເອີຍ. ກາເຟໂຣບັສຕ້າມັນກໍຊິເປັນຕົ້ນໃຫຍ່ພີ່ນ້ອງ ແລ້ວມັນກໍຊິເປັນຮົ່ມ ເປັນຮົ່ມໃຫ້ກາເຟອາຣາບິກ້ານີ້ພີ່ນ້ອງເອີຍ. ສວນກໍບໍ່ຢາກງາມປານໃດພີ່ນ້ອງ ມັນຮາກໄມ້ໄຜ່ແຫຼະພີ່ນ້ອງເອີຍ ໄມ້ໄຜ່ຫຼາຍແຖບນີ້. ເຮັດກາເຟມັນກໍບໍ່ຢາກງາມ. ເຈົ້າຄືບໍ່ຢູ່ເຮືອນ? ຮະ? ກໍຈະໄປປູກກາເຟ. ໂອ້ ເຈົ້າຢາກມາປູກກາເຟນຳແມ່ໃຫຍ່? ແມ່ນ. ນຳແມ່ເຖົ້າ? ແມ່ນ. ໂອ້ ເອົາ ຢູ່ໃນຮົ່ມນີ້ເດີ. ຢ້ານຝົນຕົກຮຳເດີ. ເອົາໄປສາມກາເຟກ່ອນ ນ້ອງອາມພີ່ນ້ອງເອີຍ ອອກມານຳ ບໍ່ມີໃຜຢູ່ເຮືອນ ແມ່ເພິ່ນກໍໄປເກັບໝາກເຂືອພີ່ນ້ອງ. ຈັກໜ້ອຍຈັ່ງໄປເລາະເບິ່ງສວນໝາກເຂືອພີ່ນ້ອງເອີຍ. ເກັບໝາກເຂືອແຂ່ງຝົນເລີຍ ແມ່ເພິ່ນກໍໄດ້ ທັງແມ່ທັງພໍ່ພີ່ນ້ອງ ຖືເຂົ້າມາກິນນຳເລີຍ. ສາມກາເຟແລ້ວຈັ່ງໄປເບິ່ງພີ່ນ້ອງເອີຍ. ສວນໝາກເຂືອກໍບໍ່ໄກດອກ ປະມານ 100-200 ແມັດແຕ່ນີ້ໄປ. ສັບໃສ່ຫວ່າງເລີຍພີ່ນ້ອງເອີຍ ຫັກຮາກແລ້ວກໍສຽບລົງ ປູກແບບທຳມະຊາດແຫຼະພີ່ນ້ອງເອີຍ ພື້ນບ້ານແຕ່ເກົ່າແຫຼະ ບໍ່ໄດ້ພິຖີພິຖັນ. ໂອ້ ແລ້ວກໍຢຽບໃຫ້ມັນແໜ້ນພີ່ນ້ອງ ໃຫ້ຮາກມັນຈັບເລີຍ. ກໍມີຕົ້ນຕາຍຕົ້ນບໍ່ແຫຼະພີ່ນ້ອງເອີຍ ກໍບໍ່ໄດ້ແນ່ໄດ້ນອນດອກ ປູກແບບນີ້ກໍໄດ້. ໂອ້ ເອົາສຽມສັບເລີຍ ທຳມະຊາດ ອີ່ຫຼໍ. ບໍ່ໄດ້ເອົາພ້າເອົາມີດຕັດ ມັນຕ້ອງໄດ້ຕັດຮາກພີ່ນ້ອງເອີຍ. ແຕ່ວ່າເຮົາຫຼົກມາເຮົາກໍຕັດຮາກມັນອອກ ທີ່ວ່າເຮົາຈົ່ງເບິດຫັ້ນກໍໄດ້ຢູ່ ທີ່ວ່າເຮົາຕັດຮາກມັນກໍບໍ່ຮູ້ແຫຼະ ເພິ່ນພາເຮັດພີ່ນ້ອງ. ເຖົ້າແກ່ບູຮານເພິ່ນພາປູກ ເພິ່ນເຄີຍປູກ ລ້ຽງຮົ້ວລ້ຽງສວນ ເພິ່ນຕັດຮາກແລ້ວກໍປູກລົງ. ອອກມາ 50 ເບ້ຍ ປູກໄດ້ຫຼາຍເຕີບແລ້ວບໍ່? ໃກ້ຊິໝົດລະ ຍັງບໍ່ຫຼາຍຕົ້ນພໍປານໃດພີ່ນ້ອງເອີຍ ໃກ້ຊິແລ້ວເລີຍລະ. ໂຣບັສຕ້ານີ້ກໍປະມານ 2 ຫາ 3 ປີ 3 ປີພີ່ນ້ອງ 2 ປີນີ້ຖືວ່າບໍ່ທັນໄດ້ເກັບໝາກພີ່ນ້ອງເອີຍ ປະມານ 3 ປີ ກໍເລີ່ມເປັນດອກເປັນໝາກພີ່ນ້ອງ. ປູກກໍປູກຫ່າງແດ່ພີ່ນ້ອງເອີຍ ຕົ້ນມັນໃຫຍ່ ບໍ່ໃຫ້ຫຼຸດ 3 ແມັດພີ່ນ້ອງ 3 ຫາ 4 ແມັດພຸ້ນແຫຼະປູກ. ເຈົ້າຄືບໍ່ກາງຄັນຮົ່ມ? ຮະ? ໂອ້ ເຈົ້າຢ້ານໄມ້ຫັກໃສ່? ເອີ ມັນບໍ່ຫັກດອກ ຢູ່ຫັ້ນໃສຊິມີໄມ້ມີຕອກ. ບໍ່ຫັກດອກ ບໍ່ມີໄມ້ດອກ ນ້ອງອາມ ພີ່ນ້ອງເອີຍ ຢ້ານໄມ້ຫັກໃສ່. ບໍ່ມີໄມ້ຫັກດອກ ຢູ່ໃນກາງສວນ. ເບື້ອງນີ້ງາມຢູ່ພີ່ນ້ອງ ກາເຟກໍໄດ້ ມັນໃກ້ຮາກໄມ້ໄຜ່. ໂອ້ ນ້ຳຂຶ້ນພີ່ນ້ອງເອີຍ ຝົນຕົກ ນ້ຳຫ້ວຍຂຶ້ນ. ອັນນີ້ກໍຄົນສີດເບັດພີ່ນ້ອງ ຊອກຢູ່ຫາກິນຕາມວິຖີທຳມະຊາດ ຊາວໄຮ່ຊາວສວນພີ່ນ້ອງເອີຍ. ໄດ້ຈັກໂຕເປະ? ໂອ້ ມາແຕ່ດົນແຫຼະ ປາເຈັດແປດໂຕ ມາຜູ້ດຽວ ສີດເບັດພີ່ນ້ອງເອີຍ. ປາອີ່ສັງ ປາຈາດ ໂອ້ ປາຈາດປາກັ້ງພີ່ນ້ອງ. ຝົນຕົກກໍແຂ່ງເລີຍ ຈຳເປັນແຫຼະເນາະ ແນວຫາກິນ ຕີແດດຕີຝົນພີ່ນ້ອງເອີຍ ຊອກຢູ່ຫາກິນ. ແຂ່ງເລີຍແຫຼະເນາະ ກະເທີນ ຈຳເປັນແຫຼະ. ຫາກິນຕາມທຳມະຊາດຄືວ່າແຫຼະ ຝົນກະແດດດົນ ຫາກະຕົກສອງມື້ສາມມື້ນີ້ບໍ່? ບໍ່ ໂອ້ ຈັ່ງທ່າແຕງຕົກດີຫັ້ນແຫຼະ ດຽວນີ້ຫາກະໄດ້ສາມມື້ນີ້ນະ ຝົນຕົກ ຄັນໄດ້ຕົກແລ້ວເບິດມື້ເບິດຄືນ ອັນຢູ່ນີ້ ລິນເລີຍ ຄືວ່າແຫຼະ ພາຍຸ ແມ່ນ ພາຍຸເຂົ້າ. ນີ້ກໍວ່າຮອດວັນທີ 5 ຢ້ານກາຍພຸ້ນບໍ່ຈັກ. ຫຍ້າສວນ ຫຍ້າສວນກໍຮົກພໍ ຫຍ້າສວນ ບັດນີ້ເຮັດຫຍັງນຳບໍ່ທັນໄດ໋ ຄັນຝົນຕົກແຫຼະ. ເພິ່ນສີດເບັດພີ່ນ້ອງເອີຍ. ໂອ້ ເຈົ້າຢ້ານໄມ້ຫັກໃສ່ ເຈົ້າອອກມາຢູ່ພີ້. ເອີ ມາ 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 ມາໂລດ ມາໂລດ. ກາງຄັນຮົ່ມນ້ອງອາມພີ່ນ້ອງເອີຍ ເພິ່ນບໍ່ມີໃຜຢູ່ເຮືອນເລີຍ ເອົາມານຳ ກະກາງຄັນຮົ່ມ. ເອົາ ຍ່າງມາ ຍ່າງມາ ເຈົ້າຢ້ານໄມ້ຫັກໃສ່. ບໍ່ຢ້ານດອກ ໄມ້ໃສຊິຫັກ. ໂອ້ ເຈົ້າຢ້ານໄມ້ໄຜ່ຫັ້ນບໍ່? ໄມ້ໂຕບົ້ງກິນ. ໂອ້ ຢ້ານໄມ້ໂຕບົ້ງກິນ ໂຕດ້ວງເຈາະຫັ້ນບໍ່? ບໍ່ຫັກດອກ ຫັກໃນໃສ? ໂອ້ ກົກໄມ້ ໂອ້ ກົກໄມ້ຫວານຊິຫັກໃສ່ເຈົ້າ. ໂອ້ ເອົາ ຢ້ານກໍມາເຮີ້ຍ ມາພີ້ ຢູ່ໃນຮົ່ມເດີ ຢ້ານຝົນຕົກຫ້ຳເດີ ຢູ່ໃນຄັນຮົ່ມຫັ້ນ. ຫັ້ນເດ້ ຝົນຕົກແລ້ວນີ້ ກາງຄັນຮົ່ມເດີ ຈັກໜ້ອຍຈັ່ງເມືອ ຖ້າແມ່ເຖົ້າສາມກາເຟແລ້ວຈັ່ງເມືອ. ຢູ່ເຮືອນກໍມີໃຜຢູ່ນຳພີ່ນ້ອງເອີຍ ກໍເລີຍເອົາເພິ່ນມານຳ ໃຫ້ເພິ່ນຢູ່ໃນຮົ່ມ ໃນກາງຄັນຮົ່ມ. ໂອ້ ເຈົ້າຊິໄປຫາແມ່ນັດເກັບໝາກເຂືອ? ເອີ ຈັກໜ້ອຍຈັ່ງໄປ ແມ່ເຖົ້າສາມກາເຟແລ້ວກ່ອນຈັ່ງໄປ. ໄປສີດເບັດຢູ່ໜອງ. ສີດຢູ່ໜອງບໍ່ ລຸງເປະ? ລຸງເປະ. ເອີ ຢູ່ຫ້ວຍ ໃຜວ່າຢູ່ໜອງ ລຸງເປະ ລຸງເປະສີດເບັດ. ແມ່ສີດເບັດນຳລຸງເປະ. ບໍ່ໄປບໍ່? ເອີ ຢ້ານລຸງເປະ. ອ້າວ ບໍ່ເຫັນ ເຄີຍເຫັນກັນພີ່ນ້ອງເອີຍ ບໍ່ເຄີຍເຫັນ. ບ້ານດຽວຢູ່ ຫາກເພິ່ນໄປເອົາເມຍບ້ານອື່ນ ກໍເລີຍບໍ່ສູ່ເຫັນກັນພີ່ນ້ອງ. ກາເຟນີ້ກໍງາມຢູ່ພີ່ນ້ອງເອີຍ ກາເຟປີດຽວ ພໍດີຂວບປີພີ່ນ້ອງເອີຍ ປີດຳເດືອນສອງເດືອນນີ້ແຫຼະ ກໍຈົນພຽງແອວເບິດແຫຼະ ກາຍແອວອີກພີ່ນ້ອງ ຖືວ່າງາມຢູ່ ງາມເຕີບຢູ່ພີ່ນ້ອງເອີຍ. ແຕ່ວ່າບໍ່ໄດ້ເສຍຫຍ້ານີ້ຕິພີ່ນ້ອງ ຫຍ້າຮົກ. ມະເຂືອພີ່ນ້ອງເອີຍ ເຂືອນີ້ປູກຊ່ວງແລ້ງ ປູກ ຫົດນ້ຳຊ່ວງແລ້ງ ເລີຍປະພີ່ນ້ອງ. ຊິເອົາແຕ່ກາເຟບາດນີ້ ມະເຂືອມັນກໍບໍ່ງາມເດ້ ເລີຍຊິຂົ້ວເອົາແຕ່ກາເຟແລ້ວກໍແລ້ວພີ່ນ້ອງເອີຍ. ງາມເຕີບຢູ່ ກາເຟຢູ່ສວນບ່ອນນີ້ກໍໄດ້ພີ່ນ້ອງ. ມັນກໍມີຕົວນ້ອຍຕົວໃຫຍ່ ແລ້ວມັນຊິເປັນພ້ອມກັນ ມັນກໍບໍ່ໄດ້ເລີຍພີ່ນ້ອງ. ຫຼົ່ນຊະເລີຍໃນດິນນີ້ກໍໄດ້ ຝົນມັນລິນຫຼາຍກໍຫຼົ່ນລົງມານຳ. ເທິງຕົ້ນຫຼາຍເລີຍ. ຢູ່ໃນຮົ່ມຫັ້ນເດີ ເຈົ້າຢ່າອັນນັ້ນເດີ ກາງຄັນຮົ່ມຫັ້ນແຫຼະເລີຍ ຢ້ານຝົນຕົກຫ້ຳ. ເບິດແລ້ວບໍ່? ແລ້ວລະ ຍັງສອງກົກ ຍັງສອງຕົ້ນພີ່ນ້ອງເອີຍ ຕົ້ນແລກກໍແລ້ວ. ສອງຕົ້ນພີ່ນ້ອງ. ກໍພໍດີແລ້ວພີ່ນ້ອງເອີຍ. ໄປ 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 ຍ່າງໄປສວນມະເຂືອພີ່ນ້ອງເອີຍ ສາມກາເຟແລ້ວ ແລ້ວກໍໄດ້ ຈະເກັບໄດ້ໜ້ອຍໄດ້ຫຼາຍປານໃດພີ່ນ້ອງເອີຍ. ອອກມາຕັ້ງແຕ່ເຊົ້າ ເກັບສອງຄົນ ມື້ນີ້ບໍ່ໄດ້ຫາພີ່ຫານ້ອງມາຊ່ອຍພີ່ນ້ອງເອີຍ ຝົນຕົກ ກໍເລີຍບໍ່ໄດ້ຫາໃຜພີ່ນ້ອງ. ຍັງຄານີ້ນີ້ບໍ່? ວ່າຍັງແຕ່ຄານີ້ນີ້ ຍັງບໍ່ຫຼາຍພີ່ນ້ອງເອີຍ ໃກ້ຊິແລ້ວແລ້ວ. ເຊົ້າກໍຄາວຽກ ບໍ່ໄດ້ອອກມາເກັບຊ່ອຍເພິ່ນ ສອງຄົນກໍຊ້າແດ່ແລ້ວພີ່ນ້ອງ. ນີ້ກໍບ່າຍໂມງກວ່າໆ ແມ່ຄ້າເພິ່ນຊິມາເອົາ 2 ໂມງພີ່ນ້ອງເອີຍ. ຖົງເທົ່າໃດມື້ນີ້? ໂອ້ ແຫ້ງລົງຂະໜາດພີ່ນ້ອງເອີຍ ແຫ້ງໜັກກວ່າເກົ່າ. ຖົງ 20 ພັນກີບ ຕື່ມຝົນກໍຕົກ ບໍ່ເກັບກໍບໍ່ໄດ້ພີ່ນ້ອງເອີຍ ບໍ່ເກັບກໍມັນຊິແກ່ ແກ່ຄາສວນກໍບໍ່ໄດ້ ແກ່ຄາຕົ້ນບໍ່ໄດ້ພີ່ນ້ອງເອີຍ. ຕົ້ນມັນກໍຊິປ່ວຍ ກໍຍັງບໍ່ມົ້ມ ປິດຖິ້ມຄືເກົ່າ. ຄັນຊິປະຢູ່ໃນຕົ້ນມັນນີ້ກໍ ຕົ້ນມັນກໍຊິບໍ່ງາມພີ່ນ້ອງເອີຍ ກໍມັນແກ່ ກໍຍັງໄດ້ເກັບຖິ້ມ ຍັງດີແຫຼະ ເກັບຂາຍຊິດີກວ່າ. ຝົນກໍຕົກ ແຂ່ງຝົນເກັບເລີຍ. ນີ້ວ່າມັນໄຄແດ່ ມັນຄ່ອຍແດ່ ບາງເຊົ້ານີ້ບາງແຮງ. ຝົນຕົກແຮງກໍແຂ່ງເລີຍແມ່ນບໍ່? ວ່າຝົນຕົກແຮງກໍແຂ່ງເກັບເລີຍ. ປົບເຂົ້າປົບອອກພີ່ນ້ອງເອີຍ ແຂ່ງຫຼາຍກໍໜາວ ບໍ່ເຫັນແດດ 2-3 ວັນແລ້ວ. ກໍແບບນີ້ແຫຼະ ຄັນຝົນຕົກພີ່ນ້ອງ ທາງເຂດໜາວນີ້ກໍເປັນຈັ່ງຊີ້ແຫຼະ. ຄັນຝົນຕົກ ຍາມຝົນເກືອບຊິບໍ່ເຫັນຕາເວັນເລີຍ ບາງທີກໍເປັນທິດ ເຫັນດຳເລັກດຳນ້ອຍ ຕາເວັນກໍໄດ້. ເພິ່ນຊິແລ້ວແລ້ວ. ເອົາມາເກັບຊ່ອຍກັນກະຊະ. ແຂ່ງຝົນເລີຍພີ່ນ້ອງ ໜາວ. ອັນນີ້ມະເຂືອກະຖົງ 20 ພັນພີ່ນ້ອງ ແຮງລົງກວ່າເກົ່າອີກ. ຕໍ່ໄປຄືຊິບໍ່ໄດ້ຂາຍ ຫຼືແນວໃດພີ່ນ້ອງເອີຍ. ໄປລົງຖົງໜຶ່ງ 10 ພັນນີ້ກໍ 10 ພັນກີບນີ້ກໍຫຍຸ້ງແລ້ວພີ່ນ້ອງ. ຊ້ຳຊິໄດ້ປຸຍສອບໜຶ່ງ ບໍ່ທຳມະດາ. ປຸຍສອບໜຶ່ງກໍເປັນລ້ານ ລ້ານປາຍພີ່ນ້ອງ ລ້ານກວ່າກີບ. ມະເຂືອ 20 30 ຖົງນີ້ຖືວ່າບໍ່ໄດ້ປຸຍເລີຍ. 10 ຖົງກໍໄດ້ແຕ່ເງິນ 200,000 ກີບພີ່ນ້ອງ. ຄັນຊິຈ້າງໝູ່ມາເກັບຊ່ອຍກະບໍ່ໄຫວໄດ໋ພີ່ນ້ອງເອີຍ. ລາຄາຄືຄູ່ມື້ນີ້ ຂາຍມະເຂືອຈັກຖົງຈັ່ງຊິພໍເພິ່ນມາຊ່ອຍ. ຄົນໜຶ່ງຕໍ່ມື້ກະ 200,000 ກີບພີ່ນ້ອງ ຈ້າງຄົນມາຊ່ອຍ. ບໍ່ໄຫວພີ່ນ້ອງເອີຍ ຈຳເປັນໄດ້ເກັບເອງ. ເປັນເຮົາໄດ້ເກັບເອງພີ່ນ້ອງ ມັນກໍຈຳເປັນໄດ໋ພີ່ນ້ອງເອີຍ. ຊີວິດຊາວສວນກໍລຳບາກບໍ່ທຳມະດາພີ່ນ້ອງ. ກໍລ້າງຜູ້ລ້າງຜູ້ເກັບຫັ້ນແຫຼະ ຈະຝົນຕົກ ແມ່ຄ້າເພິ່ນກໍຊິມາແຫຼະພີ່ນ້ອງເອີຍ. ເກັບໃສ່ສອບເລີຍ ຊ່ວງຝົນນີ້ມັນກໍຕ້ອງໄດ້ລ້າງອີກພີ່ນ້ອງ ອະນາໄມມັນອີກ ຈັ່ງຊິໄດ້ໃສ່ຖົງ ເກັບໃສ່ສອບ ກໍໄດ້ຫຼາຍສອບເຕີບພີ່ນ້ອງ. ກິນແມ້ເຂົ້າ ຂອງກິນເອົາມາ ຄິດວ່າບໍ່ທັນກິນ. ລຳບາກພີ່ນ້ອງ ເຮັດຮົ້ວເຮັດສວນກໍໄດ້ ຄັນຖືກລາຄາກໍຊິໄຄໜ້ອຍໜຶ່ງ ພໍໄດ້ຈ້າງໝູ່ມາຊ່ອຍ. ຊ່ວງລາຄາລົງນີ້ ໂອ້ ໜັກ ໜັກໃຈພີ່ນ້ອງ. ຟ້າຕົກຝົນລົງກໍຈະເປັນໄດ້ສູ້ໄດ້ແຂ່ງພີ່ນ້ອງເອີຍ. ເກັບໃສ່ສອບ ຕັກນ້ຳຂຶ້ນມາລ້າງອະນາໄມ ໄປໃສ່ຖົງໃຫ້ເພິ່ນພີ່ນ້ອງເອີຍ. ໂອ້ ຍ່າງລົງຫ້ວຍ ຫ້ວຍກໍບໍ່ໄດ້ໃກ້ປານໃດ. ໃນສອບນີ້ລ້າງແລ້ວເບິດບໍ່? ທັນໄດ້ແລ້ວພໍອັນ ມີແຕ່ສອງຖົງຫັ້ນແຫຼະ ບໍ່ໄດ້ລ້າງ ບໍ່ໄດ້ລ້າງຄືກັນ. ໂອ້ຍ ຍັງພໍແຮງພີ່ນ້ອງເອີຍ ອັນຊິລ້າງ. ພີ່ນ້ອງເອີຍ ເກັບໃສ່ສອບເລີຍ. ຄັນບໍ່ເຮັດຈັ່ງຊີ້ກໍບໍ່ໄດ້ພີ່ນ້ອງ ໃສ່ຖົງກໍຖົງເປື້ອນ ເພິ່ນກໍບໍ່ເອົາ ມັນຕ້ອງໄດ້ລ້າງຄັກແນ່ ແລ້ວກໍຫາຍໃສ່ຖົງໃຫ້ເພິ່ນພີ່ນ້ອງ. ຈັ່ງຊິຂາຍໄດ້ພີ່ນ້ອງເອີຍ. ຄັນລາຄາມັນພໍໄດ້ກໍຊິຂາຍຢູ່ພີ່ນ້ອງເອີຍ ລາຄາກໍແຮ່ງຫຼຸດລົງ ຫຼຸດລົງ. ທີແລກກໍວ່າ 30 ພັນ ມື້ນີ້ 20 ພັນ ອີກຕໍ່ໄປມັນຊິລົງຮອດ 10 ພັນ. ຈັ່ງວ່າເບິດບ້ານປູກມະເຂືອກໍໄດ້ພີ່ນ້ອງເອີຍ. ຄ່າໂທນຳໆ ພີ່ນ້ອງ. ເພິ່ນຈະໄດ້ຈັກຖົງ ໄດ້ກ່ອນ 10 ຖົງບໍ່? ໄດ້ 20 ບາດດຽວເລີຍ. ໂອ້ ບໍ່ທັນແລ້ວ 20 30 ຖົງ ເອົາອອກໄປສົ່ງກໍຍັງໄຄຢູ່. ເພິ່ນກໍຊິບໍ່ຖ້າບໍ່? ຕ້ອງຫາຍຢູ່. ຊິບໍ່ລ້າງຍາກປານໃດດອກພີ່ນ້ອງເອີຍ. ຖອກລົງກໍສ່ຳໃດສ່ຳໜຶ່ງກໍຕັກຂຶ້ນມາກໍເຮັດຖົງ ມັນກໍບໍ່ໄດ້ເປື້ອນຫຼາຍປານໃດ ຄືວ່າໃບມັນຮົກ ແລ້ວກໍມັນກໍດິນບໍ່ໂປ່ງປານໃດ ໃບມະເຂືອຮົກແດ່ພີ່ນ້ອງ ບໍ່ໄດ້ຕັດ. ເຂົາເອີ້ນລະ. ຕໍ່ໄປນີ້ຢ້ານແຕ່ຖົງ 10 ພັນ 10 ພັນ ຢ້ານແຕ່ບໍ່ມີຄົນຊື້ນະ 10 ພັນກໍຍັງດີຢູ່ ບໍ່ມີຄົນຊື້ນີ້ ໂອ້ ໃນມະເຂືອມັນກະບໍ່ຄືຜັກກາດ ບໍ່ຄືຜັກກະຫຼ່ຳພີ່ນ້ອງເອີຍ. ຜັກກະຫຼ່ຳ ຜັກກາດເຮົາຕັດແລ້ວມັນກະເບິດໄປ ທີ່ວ່າມະເຂືອນີ້ເກັບແລ້ວມັນກະເປັນອີກ ພວກເພິ່ນປູກນຳຫຼັງມັນກະເປັນທັນກັນ ມັນເປັນທັນກັນຫຼາຍ ແລ້ວກະຫຼາຍຄົນໄດ້ເກັບ ແລ້ວກະຖືວ່າກະຫຍຸ້ງແລ້ວພີ່ນ້ອງ ບາດນີ້ມັນຫຼາຍແຮງ ລົ້ນຕະຫຼາດ. ຝົນກະຕົກອີກແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມພີ່ນ້ອງ. ໂຊກດີ ໂຊກດີ.